ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 17 ເດືອນທັນວາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ນາຍົກລັດຖະມົນຕີພົບປະໂອ້ລົມພະນັກງານຫຼັກແຫຼ່ງ. ໃນວັນທີ 16 ທັນວານີ້ ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ໃຫ້ກຽດພົບປະໂອ້ລົມຕໍ່ຄະນະບໍລິຫານງານພັກ ແລະ ຄະນະກົມພາຍໃນອົງຄະນະພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ໂດຍມີສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີຫົວໜ້າ ພ້ອມດ້ວຍບັນດາສະຫາຍຄະນະບໍລິຫານງານພັກ ແລະ ຄະນະກົມ ທົ່ວຄະນະບໍລິຫານງານພັກ ແລະ ຄະນະກົມ ທົ່ວຫ້ອງວ່າການສຳນັກງານນາຍົກລັດຖະມົນຕີ ເຂົ້າຮ່ວມ. ໃນໂອກາດນີ້, ສະຫາຍ ບົວຄົງ ນາມມະວົງ ຕາງໜ້າຄະນະພັກ, ຄະນະນຳ, ສະມາຊິກພັກ, ພະນັກງານລັດຖະກອນພາຍໃນຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ລາຍງານຕໍ່ທ່ານນາຍົກລັດຖະມົນຕີໂດຍຫຍໍ້ກ່ຽວກັບສະພາບລວມ ແລະ ຜົນການເຄື່ອນໄຫວວຽກງານຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນຕົ້ນວຽກງານການເມືອງແນວຄິດ, ຜົນການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 6, ການປັບປຸງກົງຈັກການຈັດຕັ້ງພະນັກງານ, ການຈັດຕັ້ງປະຕິບັດວຽກງານວິຊາສະເພາະ, ເວົ້າລວມເວົ້າສະເພາະແມ່ນບັນດາຜົນສຳເລັດ, ຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ລວມທັງທິດທາງແຜນການໃນຕໍ່ໜ້າ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍນາຍົກລັດຖະມົນຕີໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ອົງຄະນະພັກສາມາດປະຕິບັດໄດ້ໃນໄລຍະຜ່ານມາ. ອັນສຳຄັນ, ສະຫາຍໄດ້ມີຄຳເຫັນເນັ້ນໜັກໃຫ້ເອົາໃຈໃສ່ຕື່ມບາງດ້ານ ເປັນຕົ້ນ ໃນສະພາບການພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປຢ່າງສະຫຼັບຊັບຊ້ອນ ທີ່ມີທັງກາລະໂອກາດ ແລະ ສິ່ງທ້າທາຍຫຼາຍປະການນັ້ນ, ຕ້ອງໄດ້ເອົາໃຈໃສ່ຕິດຕາມສະພາບຢ່າງໃກ້ຊິດ ເພື່ອມີຂໍ້ມູນໃນການຄົ້ນຄວ້າ ແລະ ເປັນເສນາທິການໃຫ້ລັດຖະບານແກ້ໄຂບັນຫາແຕ່ຫົວທີຢ່າງທັນການ, ຕ້ອງກຳໄດ້ທິດທາງລວມ ແລະ ບັນດາຄາດໝາຍໃຫຍ່ຕົ້ນຕໍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ສົມທົບກັບຂະແໜງການ ແລະ ທ້ອງຖິ່ນຕ່າງໆ ປະຕິບັດຫ້າບົດບາດຄຸ້ມຄອງມະຫາພາກຕາມຄຳສັ່ງ 34/ນຍ ເຂົ້າໃນແຕ່ລະຂົງເຂດວຽກງານໃຫ້ປາກົດຜົນເປັນຈິງ, ຍົກສູງຄວາມຮັບຜິດຊອບທາງດ້ານການເມືອງໃຫ້ສູງຂຶ້ນກວ່າເກົ່າ, ການປະຕິບັດໜ້າທີ່ວຽກງານຕ້ອງຄຳນຶງເຖິງຜົນໄດ້ຜົນເສຍຂອງການປະຕິບັດແນວທາງນະໂຍບາຍຕ່າງໆ ໃຫ້ມີສະຕິລະວັງຕົວຕໍ່ກັບກົນອຸບາຍເລ່ຫຼ່ຽມຂອງພວກສັດຕູ, ສືບຕໍ່ຕິດຕາມຊຸກຍູ້ການຈັດຕັ້ງປະຕິບັດບັນດາມະຕິຄຳສັ່ງ, ແຈ້ງການທິດທາງ, ທິດຊີ້ນຳຂອງຂັ້ນເທິງ ເພື່ອໃຫ້ພາກສ່ວນກ່ຽວຂ້ອງຈັດຕັ້ງປະຕິບັດແຕ່ລະບັນຫາ ແລະ ລາຍງານຄວາມຄືບໜ້າ, ສືບຕໍ່ເອົາໃຈໃສ່ການເປັນເສນາທິການ, ຄົ້ນຄວ້າວຽກງານຕ່າງໆ ໃຫ້ແທດເໝາະກັບຄວາມເປັນຈິງ, ຖືກຕ້ອງຕາມກົດໝາຍ, ລະບຽບການ ແລະ ນະໂຍບາຍຕ່າງໆ, ປັບປຸງວຽກງານການຈໍລະຈອນເອກະສານ, ແກ້ໄຂເອກະສານຕ່າງໆ ໃຫ້ລະອຽດ, ຊັດເຈນ, ວ່ອງໄວ, ຫັນໄປສູ່ລະບົບທັນສະໄໝ, ເອົາໃຈໃສ່ສຶກສາອົບຮົມພະນັກງານໃຫ້ມີນ້ຳໃຈຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ, ບໍ່ຮຽກ, ບໍ່ຕິດພັນກັບຜົນປະໂຫຍດ, ບໍ່ອຸ້ມວຽກ, ບໍ່ປະໃຫ້ຊັກຊ້າແກ່ຍາວ, ປະຕິບັດຫຼັກການເຮັດວຽກລວມສູນປະຊາທິປະໄຕ, ຕົກລົງເປັນໝູ່ຄະນະ, ບຸກຄົນຮັບຜິດຊອບ ແລະ ແທດເຖິງຕົວຈິງ. ເຮັດວຽກຢ່າງມີແຜນການ, ມີຄາດໝາຍທີ່ຊັດເຈນ, ມີຄວາມສາມັກຄີ, ເປັນຈິດໜຶ່ງໃຈດຽວ, ກ້າຕຳໜິຕິຊົມເຊິ່ງກັນແລະກັນ. ຄະນະພັກຄະນະນຳທຸກຂັ້ນຕ້ອງຖືເອົາການນຳພາວຽກງານການເມືອງແນວຄິດເປັນບັນຫາສຳຄັນ, ຕິດພັນກັບການເອົາໃຈໃສ່ຄົ້ນຄວ້າ ແລະ ກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງ ແລະ ລະບຽບການຂອງພັກລັດວາງອອກໃຫ້ເລິກເຊິ່ງ, ປະຕິບັດກົນໄກບໍລິຫານຄຸ້ມຄອງລັດ, ຄຸ້ມຄອງສັງຄົມ ໃຫ້ສອດຄ່ອງກັບລະບົບປະຕູດຽວ ແຕ່ສູນກາງຮອດທ້ອງຖິ່ນ, ສືບຕໍ່ເອົາໃຈໃສ່ປັບປຸງດ້ານ ກົງຈັກການຈັດຕັ້ງໃຫ້ກະທັດຮັດ, ມີປະສິດທິຜົນ, ກຳນົດແຜນການກໍ່ສ້າງບຸກຄະລາກອນໃຫ້ຈະແຈ້ງ, ສອດຄ່ອງກັບຄວາມຮຽກຮ້ອງຕ້ອງການຕົວຈິງຂອງວຽກງານ, ຍົກລະດັບຄວາມຮູ້ຄວາມສາມາດຂອງພະນັກງານລັດຖະກອນທາງດ້ານທິດສະດີ ແລະ ວິຊາສະເພາະ, ຄຽງຄູ່ກັບການຊັບຊ້ອນຈັດວາງ, ຍົກຍ້າຍໃຫ້ຖືກຕ້ອງແທດເໝາະ, ຜູ້ໜຶ່ງຕ້ອງເຮັດໄດ້ຫຼາຍວຽກ ເພື່ອຮັບໃຊ້ໜ້າທີ່ການເມືອງ ໄປຕາມທິດສ້າງພະນັກງານເປັນຊ່ຽວຊານ ແລະ ສືບທອດປ່ຽນແທນແຕ່ລະໄລຍະ. ນະຄອນຫຼວງວຽງຈັນຈະເອົາໃຈໃສ່ແກ້ໄຂໜີ້ສິນທີ່ຄຸມເຄືອ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ວັນທີ 16 ທັນວານີ້ ໂດຍການເປັນປະທານຂອງສະຫາຍ ອະນຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ສະຫາຍ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ຮອງເຈົ້າຄອງ, ມີບັນດາທ່ານການນຳນະຄອນຫຼວງວຽງຈັນ, ບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍແຂກຖືກເຊີນ. ໃນກອງປະຊຸມໄດ້ຮັບຟັງການຊີ້ແຈງຕໍ່ຄຳຊັກຖາມທີ່ສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ ຍົກຂຶ້ນໃນກອງປະຊຸມກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ 2021 ຫາ 2025 ຄັ້ງທີ 9 ປະຈຳປີ 2025 ແລະ ແຜນການເຄື່ອນໄຫວປະຈຳປີ 2026 ຂອງນະຄອນຫຼວງວຽງຈັນ, ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າ. ສະຫາຍ ວຽງສາລີ ອິນທະພົມ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຊີ້ແຈງບາງຕອນ ສຳລັບການແກ້ໄຂໜີ້ສິນນະຄອນຫຼວງວຽງຈັນ ກໍເອົາໃຈໃສ່ໃນການແກ້ໄຂໜີ້ສິນບັນດາໂຄງການລົງທຶນ, ເຊິ່ງສະແດງອອກໃຫ້ເຫັນໃນໄລຍະ 5 ປີຜ່ານມາ, ນັບແຕ່ປີ 2021 ເປັນຕົ້ນມາ, ນະຄອນຫຼວງວຽງຈັນມີໂຄງການທີ່ມີໜີ້ສິນທັງໝົດ 278 ໂຄງການ, ລວມມູນຄ່າຄ້າງຊຳລະທັງໝົດ 2,996.85 ຕື້ກີບ. ໃນນັ້ນ, ເປັນໂຄງການທີ່ມີໜີ້ສິນແຕ່ປີ 2015 ຄືນຫຼັງ 78 ໂຄງການ, ລວມມູນຄ່າຄ້າງຊຳລະ 382.7 ຕື້ກີບ, ໄດ້ນຳໃຊ້ເງິນເກີນແຜນເຂົ້າໃນການແກ້ໄຂໜີ້ສິນໂຄງການລົງທຶນຂອງລັດທັງໝົດ 312.19 ຕື້ກີບ. ໃນນັ້ນ, ປີ 2021 ຈຳນວນ 35.27 ຕື້ກີບ, ປີ 2022 ຈຳນວນ 68 ຕື້ກີບ, ປີ 2023 ຈຳນວນ 76.74 ຕື້ກີບ, ປີ 2024 ຈຳນວນ 35.25 ຕື້ກີບ ແລະ ປີ 2025 ໄດ້ນຳໃຊ້ເງິນເກີນແຜນຈຳນວນ 96.95 ຕື້ກີບ, ສາມາດປົດໜີ້ໂຄງການແຕ່ປີ 2015 ຄືນຫຼັງໄດ້ 49 ໂຄງການ, ເທົ່າກັບ 62.82 ສ່ວນຮ້ອຍ. ສະເພາະປີ 2025 ແມ່ນສາມາດປົດໜີ້ສິນປີ 2025 ຄືນຫຼັງໄດ້ 15 ໂຄງການ. ປັດຈຸບັນຍັງເຫຼືອ 29 ໂຄງການ, ລວມມູນຄ່າຄ້າງຊຳລະ 282.17 ຕື້ກີບ. ສຳລັບໂຄງການທີ່ມີໜີ້ສິນແຕ່ປີ 2016 ຮອດປັດຈຸບັນແມ່ນຍັງເຫຼືອ 160 ໂຄງການ, ລວມທັງໂຄງການເກີດຂຶ້ນໃໝ່ໃນແຕ່ລະປີ. ລວມມູນຄ່າຄ້າງຊຳລະ 1,674.44 ຕື້ກີບ. ສຳລັບແຜນສືບຕໍ່ໃນການແກ້ໄຂໜີ້ສິນໃນປີ 2026 ນະຄອນຫຼວງວຽງຈັນແມ່ນຈະໄດ້ສືບຕໍ່ສຸມໃສ່ແກ້ໄຂໜີ້ສິນໂຄງການລົງທຶນຂອງລັດ ດ້ວຍງົບປະມານປະຈຳປີບ່ວງປົກກະຕິ, ເຊິ່ງໃນປີ 2026 ໄດ້ຮັບເພດານງົບປະມານທັງໝົດ 46.5 ຕື້ກີບ. ໃນນີ້ໄດ້ຈັດສັນທຶນໃສ່ໂຄງການໜີ້ສິນ 23.25 ຕື້ກີບ, ກວມ 50 ສ່ວນຮ້ອຍຂອງທຶນທັງໝົດ. ພ້ອມກັນນັ້ນ, ກໍໄດ້ສືບຕໍ່ຄົ້ນຄວ້າຊອກຫາແຫຼ່ງທຶນ ແລະ ທ່າແຮງອື່ນໆທີ່ມີ ເປັນຕົ້ນເງິນເກີນແຜນປີ 2025 ຂອງນະຄອນຫຼວງວຽງຈັນ ແລະ ນະໂຍບາຍອື່ນໆທີ່ລັດຖະບານວາງອອກ, ໂດຍເລັ່ງຊຳລະໃຫ້ໂຄງການແຕ່ປີ 2015 ຄືນຫຼັງ ເປັນບຸລິມະສິດໃນການແກ້ໄຂ. ຕໍ່ກັບຄຳສະເໜີດັ່ງກ່າວ, ໃນນາມພະແນກການເງິນນະຄອນຫຼວງວຽງຈັນ ແມ່ນເຫັນດີເປັນເອກະພາບຢ່າງສູງ, ຖ້າເຮົາໄດ້ຮັບການບິແບ່ງລາຍຮັບດັ່ງກ່າວ ກໍຈະສາມາດເພີ່ມລາຍຮັບລາຍຈ່າຍ ເພື່ອມາພັດທະນານະຄອນຫຼວງວຽງຈັນອີກທ່າແຮງໜຶ່ງ, ແຕ່ການຄຸ້ມຄອງໜ້າວຽກດັ່ງກ່າວແມ່ນການຄຸ້ມຄອງຂອງສູນກາງ. ສະນັ້ນ, ກົນໄກໃນການຈັດຕັ້ງປະຕິບັດ ພະແນກການເງິນນະຄອນຫຼວງວຽງຈັນ ຈະໄດ້ຄົ້ນຄວ້າ ແລະ ນຳສະເໜີສູນກາງ ກໍຄືກະຊວງການເງິນ ເພື່ອພິຈາລະນາໃນການຈັດຕັ້ງປະຕິບັດຕື່ມ. ຄະນະພົວພັນຕ່າງປະເທດ ປາຖະກະຖາ 2 ວັນປະຫວັດສາດ ແລະ ປະດັບຫຼຽນກາລະນຶກ 50 ປີ. ເມື່ອບໍ່ດົນມານີ້ ທີ່ສຳນັກງານຄະນະພົວພັນຕ່າງປະເທດ ສູນກາງພັກ, ໄດ້ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຄືວັນທີ 2 ເດືອນທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຄືວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ ປີ 2025 ແລະ ພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງໃຫ້ກຽດເປັນປະທານ ແລະ ປະດັບຫຼຽນໂດຍສະຫາຍ ບຸນເຫຼືອ ພັນດານຸວົງ ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ມີຄະນະນຳບັນດາສະຫາຍໃນຄະນະບໍລິຫານງານພັກ, ຄະນະກຸ່ມພະນັກງານບຳນານ ແລະ ພະນັກງານຂອງຄະນະພົວພັນຕ່າງປະເທດສູນກາງພັກ, ມີຄະນະນຳບັນດາສະຫາຍໃນຄະນະບໍລິຫານງານພັກ, ຄະນະກຸ່ມພະນັກງານ ແລະ ພະນັກງານຄະນະພົວພັນຕ່າງປະເທດເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຫວນຄືນມູນເຊື້ອຂະບວນການປະຕິວັດ ແລະ ຄວາມໝາຍຄວາມສຳຄັນຂອງວັນຊາດທີ 2 ທັນວາ, ເຊິ່ງແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດ, ປວງຊົນລາວທັງຊາດໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ ແລະ ມີອະທິປະໄຕຢ່າງຄົບຖ້ວນ, ມີຖານະທຽບເທົ່າກັບຕ່າງປະເທດອື່ນໆໃນເວທີສາກົນ ກໍຄືໃນໂລກ, ພ້ອມທັງຍົກໃຫ້ເຫັນບັນດາເຫດການໄຊຊະນະອັນຍິ່ງໃຫຍ່, ພາລະກິດປົດປ່ອຍຊາດໃນເມື່ອກ່ອນ ກໍຄືຜົນງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຊີ້ນຳຂອງພັກ, ຜົນສຳເລັດຂອງການປະຕິບັດສອງໜ້າທີ່ຍຸດທະສາດແຕ່ອະດີດຈົນເຖິງປັດຈຸບັນ. ຫຼັງຈາກນັ້ນກໍໄດ້ສືບຕໍ່ເຜີຍແຜ່ການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ໂດຍໄດ້ຍົກໃຫ້ເຫັນເຖິງຜົນງານອັນໃຫຍ່ຫຼວງ ແລະ ແບບຢ່າງທີ່ດີເລີດຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທີ່ມີຕໍ່ປະເທດຊາດ ແລະ ຮ່ຳຮຽນເອົາແບບຢ່າງອັນດີງາມ ເພື່ອໃຫ້ຄົນຮຸ່ນໃໝ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນສະມາຊິກພັກທີ່ດີ, ເປັນພະນັກງານທີ່ດີເດັ່ນ, ສືບທອດພາລະກິດຂອງພັກໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ໃນວັນດຽວກັນ, ສະຫາຍ ວາລະໄຊ ເລັ່ງສະຫວັດ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ສະບັບເລກທີ 290/ປປທ ລົງວັນທີ 20 ພະຈິກ 2025 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຜ່ານໃບມອບສິດຂອງນາຍົກລັດຖະມົນຕີ ສະບັບເລກທີ 247/ນຍ ລົງວັນທີ 20 ພະຈິກ 2025 ເພື່ອປະດັບຫຼຽນກາລະນຶກ 50 ປີ ໃຫ້ບັນດາພະນັກງານລັດຖະກອນປະຈຳການ ແລະ ບຳນານ ຜູ້ທີ່ມີຜົນງານດີເດັ່ນ, ມີຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ, ເຊິ່ງຜູ້ທີ່ໄດ້ຮັບຫຼຽນທັງໝົດມີ 90 ສະຫາຍ, ຍິງ 23 ສະຫາຍ, ໃນນີ້ພະນັກງານບຳນານ 34 ສະຫາຍ, ຍິງ 10 ສະຫາຍ. ການປະດັບຫຼຽນກາລະນຶກໃນຄັ້ງນີ້ ແມ່ນເປັນການຍ້ອງຍໍສັນລະເສີນຕໍ່ຄຸນງາມຄວາມດີອັນສູງສົ່ງ, ທັງເປັນລາງວັນ ແລະ ກຳລັງໃຈອັນສຳຄັນຕໍ່ພາລະກິດປະຕິວັດ ຕໍ່ຊາດ, ຕໍ່ປະຊາຊົນລາວ, ພ້ອມທັງລະນຶກເຖິງ 50 ປີ ວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ ແລະ ລະນຶກເຖິງຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ແລະ ບັນດາຜູ້ນຳປະຕິວັດວີລະຊົນ ຕະຫຼອດຮອດປະຊາຊົນລາວທີ່ໄດ້ເສຍສະຫຼະຊີວິດເລືອດເນື້ອໃຫ້ພາລະກິດຕໍ່ສູ້ກູ້ຊາດຢ່າງອົງອາດກ້າຫານ ຈົນສາມາດຍາດໄດ້ເອກະລາດອະທິປະໄຕ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ຈົນເຖິງປັດຈຸບັນ. ກອງປະຊຸມໃຫຍ່ຄັ້ງທີ 1 ໜ່ວຍພັກຫ້ອງການສະພາທິດສະດີສູນກາງພັກ. ກອງປະຊຸມໃຫຍ່ຄັ້ງທີ 1 ໜ່ວຍພັກຫ້ອງການສະພາທິດສະດີສູນກາງພັກ ໄດ້ຈັດຂຶ້ນໃນວັນທີ 16 ທັນວານີ້ ໂດຍການເປັນປະທານຂອງສະຫາຍ ນາງ ພອນທິບ ສີຈະເລີນ ເລຂາໜ່ວຍພັກ ຫ້ອງການສະພາທິດສະດີສູນກາງພັກ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ມີຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີສະຫາຍເລຂາ, ຮອງເລຂາ ແລະ ຄະນະໜ່ວຍພັກອ້ອມຂ້າງຄະນະໂຄສະນາອົບຮົມສູນກາງພັກເຂົ້າຮ່ວມ. ໃນໂອກາດນີ້, ສະຫາຍນາງ ພອນທິບ ສີຈະເລີນ ເລຂາໜ່ວຍພັກ ຫ້ອງການສະພາທິດສະດີສູນກາງພັກ ໄດ້ຂຶ້ນຜ່ານບົດລາຍງານການເມືອງ ພ້ອມທັງແຜນພັດທະນາວຽກງານຫ້ອງການສະພາທິດສະດີ, ບົດສຳຫຼວດການນຳພາຂອງຄະນະໜ່ວຍພັກ ແລະ ສະຫຼຸບເງິນສະຕິພັກ, ເຊິ່ງສະເໜີໂດຍສະຫາຍຮອງເລຂາ, ສະຫາຍຄະນະພັກຕາມລຳດັບ, ໂດຍໄດ້ຍົກໃຫ້ເຫັນຜົນສຳເລັດການຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ 2021 ຫາ 2025. ພ້ອມນີ້ຍັງໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ, ພ້ອມທັງຍົກໃຫ້ເຫັນທິດສະດີ, ທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ 2026 ຫາ 2030 ຕື່ມອີກ. ໃນກອງປະຊຸມ, ບັນດາສະຫາຍສະມາຊິກພັກສົມບູນຍັງໄດ້ພ້ອມກັນປ່ອນບັດເລືອກເອົາຄະນະໜ່ວຍພັກຫ້ອງການສະພາທິດສະດີສູນກາງພັກຊຸດໃໝ່, ມີຜູ້ລົງສະໝັກທັງໝົດສີ່ສະຫາຍ, ຍິງສາມສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະພາບເລືອກເອົາສະຫາຍນາງ ພອນທິບ ສີຈະເລີນ ເປັນເລຂາໜ່ວຍພັກ, ສະຫາຍນາງ ແສງສົມຈິດ ຄຳສິງ ເປັນຮອງເລຂາ ແລະ ສະຫາຍ ໄຊຊະນະ ວົງຄຳຊາວ ເປັນຄະນະ ທັງເປັນປະທານກວດກາໜ່ວຍພັກ. ພ້ອມນີ້ກອງປະຊຸມຍັງໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງເພື່ອໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກໂຄສະນາອົບຮົມສູນກາງພັກຈຳນວນເຈັດສະຫາຍ, ໃນນັ້ນສົມບູນຫ້າສະຫາຍ, ພ້ອມທັງເລືອກເອົາຜູ້ແທນສຳຮອງສອງສະຫາຍ. ໃນໂອກາດດັ່ງກ່າວ, ສະຫາຍ ຄຳພັນ ເຜີຍຍະວົງ ໄດ້ມີຄຳເຫັນໂອ້ລົມ ໂດຍໄດ້ສະແດງຄວາມຊົມເຊີຍຕໍ່ຜົນງານ ແລະ ຜົນສຳເລັດທີ່ໜ່ວຍພັກຫ້ອງການສະພາທິດສະດີສູນກາງພັກຍາດມາໄດ້ໃນໄລຍະຜ່ານມາ. ພ້ອມນັ້ນ, ສະຫາຍ ຄຳພັນ ເຜີຍຍະວົງ ຍັງໄດ້ກ່າວວ່າ ໄປຄຽງຄູ່ກັບບັນດາຜົນສຳເລັດຫຼາຍດ້ານທີ່ຍາດມາໄດ້ໃນໄລຍະຜ່ານມາ, ຂ້າພະເຈົ້າເຫັນວ່າ ຖ້າທຽບໃສ່ໜ້າທີ່ການເມືອງໃນເງື່ອນໄຂປັດຈຸບັນ ຕໍ່ກັບການນຳພາ, ຊີ້ນຳ, ປະຕິບັດພາລະບົດບາດການເປັນເສນາທິການໃຫ້ສະພາທິດສະດີສູນກາງພັກໃນແຕ່ລະໜ້າວຽກງານ ເຫັນວ່າຍັງບໍ່ທັນໄດ້ດີເທົ່າທີ່ຄວນ, ເປັນຕົ້ນແມ່ນການສະຫຼຸບສັງລວມເອກະສານ ແລະ ບັນດາບັນຫາຕ່າງໆ, ການພົວພັນປະສານງານກັບພາກສ່ວນຕ່າງໆ, ວຽກງານບໍລິຫານ, ບໍລິການຮັບໃຊ້ ຍັງມີຂໍ້ຈຳກັດ ແລະ ເປັນບັນຫາສິ່ງທ້າທາຍ. ສະນັ້ນ, ຄະນະໜ່ວຍພັກຕ້ອງໄດ້ເປັນເຈົ້າການຄົ້ນຄວ້າແກ້ໄຂຢ່າງຕັ້ງໜ້າ, ເຮັດໃຫ້ວຽກງານຂອງຫ້ອງການໃນການເປັນເສນາທິການໃຫ້ສະພາທິດສະດີສູນກາງພັກມີການຫັນປ່ຽນຢ່າງແຂງແຮງ ແລະ ມີຜົນສຳເລັດຫຼາຍຂຶ້ນ. ເພື່ອຮັບປະກັນໃຫ້ການປະຕິບັດໜ້າທີ່ການເມືອງອັນມີກຽດ ແລະ ໜັກໜ່ວງຂອງຫ້ອງການສະພາທິດສະດີສູນກາງພັກ, ຂ້າພະເຈົ້າຂໍເນັ້ນໜັກບາງບັນຫາດັ່ງນີ້. ໜຶ່ງ, ເພີ່ມທະວີການນຳພາຊີ້ນຳວຽກງານການເມືອງແນວຄິດໃຫ້ເລິກເຊິ່ງກວ່າເກົ່າ, ຕິດພັນກັບການຜັນຂະຫຍາຍຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍພັກຫ້ອງການ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ໄປພ້ອມກັບການຈັດຕັ້ງປະຕິບັດແຜນພັດທະນາວຽກງານຫ້ອງການໃນໄລຍະ 5 ປີຕໍ່ໜ້າ ເພື່ອສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງ ແລະ ປະຕິບັດໃຫ້ປາກົດຜົນເປັນຈິງ. ເພີ່ມທະວີຄວາມເອົາໃຈໃສ່ໃນການກໍ່ສ້າງ ແລະ ປັບປຸງໜ່ວຍພັກໃຫ້ມີຄວາມປອດໃສເຂັ້ມແຂງ, ໜັກແໜ້ນທາງດ້ານການເມືອງແນວຄິດ, ການຈັດຕັ້ງ ແລະ ແບບແຜນວິທີນຳພາ, ເສີມຂະຫຍາຍຄວາມສາມັກຄີເປັນເອກະພາບພາຍໃນຄະນະໜ່ວຍພັກ, ປະຕິບັດຫຼັກການຕຳໜິຕົນເອງ, ຕິຊົມເຊິ່ງກັນແລະກັນຢ່າງສ້າງສັນ ແລະ ພາວະວິໄສ, ສືບຕໍ່ສ້າງສະມາຊິກພັກໃນຂະບວນການຂອງມະຫາຊົນ ແລະ ການເຄື່ອນໄຫວວຽກງານຕົວຈິງ. ສອງ, ຕ້ອງເອົາໃຈໃສ່ການກວດກາ ແລະ ຕີລາຄາຢ່າງເປັນລະບົບກ່ຽວກັບສະຕິຕື່ນຕົວຕໍ່ການຈັດຕັ້ງຄວາມສາມາດປະຕິບັດໜ້າທີ່ການເມືອງ, ການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ, ຄວາມເປັນແບບຢ່າງໃນການດຳລົງຊີວິດຂອງສະມາຊິກພັກ, ໜ່ວຍພັກ, ຫ້ອງການສະພາທິດສະດີສູນກາງພັກ. ສາມ, ຄະນະໜ່ວຍພັກ, ຫ້ອງການສະພາທິດສະດີສູນກາງພັກ ຕ້ອງເອົາໃຈໃສ່ປັບປຸງແບບແຜນວິທີເຮັດວຽກ, ແບບແຜນວິທີນຳພາຢ່າງໜັກຕັ້ງໜ້າ, ຕ້ອງເພີ່ມທະວີຄວາມເປັນເອກະພາບພາຍໃນໃຫ້ແໜ້ນແຟ້ນ, ສືບຕໍ່ປັບປຸງ ພາລະບົດບາດ ແລະ ກົງຈັກການຈັດຕັ້ງຂອງຫ້ອງການໃຫ້ກະທັດຮັດ, ໜັກແໜ້ນ, ເຂັ້ມແຂງ, ສົມຄູ່ກັບພາລະບົດບາດຄວາມສຳຄັນຂອງວຽກງານສະພາທິດສະດີສູນກາງພັກໃນໄລຍະໃໝ່. ພ້ອມກັນນັ້ນຕ້ອງເອົາໃຈໃສ່ການບັນຈຸຊັບຊ້ອນພະນັກງານ, ບຸກຄະລາກອນ ເຂົ້າໃສ່ຕຳແໜ່ງງານຢ່າງເໝາະສົມ. ສີ່, ຍົກສູງບົດບາດການປະຕິບັດໜ້າທີ່ການເມືອງຂອງຫ້ອງການສະພາທິດສະດີສູນກາງພັກ ໃນການເປັນເສນາທິການໃຫ້ສະພາທິດສະດີສູນກາງພັກ ແລະ ເປັນກົງຈັກໜຶ່ງຂອງຄະນະໂຄສະນາອົບຮົມສູນກາງພັກ ຕ້ອງໄດ້ເພີ່ມທະວີຄວາມຮັບຜິດຊອບຮອບດ້ານຂອງຫ້ອງການສະພາທິດສະດີສູນກາງພັກ ໃນການປະຕິບັດພາລະບົດບາດເປັນເສນາທິການໃຫ້ຄະນະປະຈຳສະພາທິດສະດີສູນກາງພັກ ໃນວຽກງານຄຸ້ມຄອງບໍລິຫານ, ການອຳນວຍຄວາມສະດວກດ້ານຕ່າງໆ ໃຫ້ການເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກ ເປັນໃຈກາງໃຫ້ສະພາທິດສະດີສູນກາງພັກໃນການພົວພັນປະສານງານພາຍໃນໃຫ້ແໜ້ນແຟ້ນ, ພາຍນອກໃຫ້ກວ້າງຂວາງ, ເອົາໃຈໃສ່ຄຸ້ມຄອງການປະຕິບັດນະໂຍບາຍຕໍ່ສະມາຊິກສະພາທິດສະດີສູນກາງພັກ, ສ້າງແຜນການເຄື່ອນໄຫວຂອງສະພາທິດສະດີສູນກາງພັກໃຫ້ໃນແຕ່ລະໄລຍະ, ສັງລວມຄົ້ນຄວ້າການຄຸ້ມຄອງຜະລິດຕະພັນການຄົ້ນຄວ້າທາງດ້ານທິດສະດີໃຫ້ເປັນລະບົບ, ເພີ່ມທະວີການປະຕິບັດໜ້າທີ່ເປັນເສນາທິການໃນການກະກຽມຈັດກອງປະຊຸມສຳມະນາທິດສະດີປະຈຳປີ ຮ່ວມກັບບັນດາປະເທດເພື່ອນມິດ, ການຄຸ້ມຄອງຈັດສັນງົບປະມານ, ຮັບໃຊ້ການເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກໃຫ້ມີປະສິດທິຜົນສູງຂຶ້ນ. ກິລາບານບ່ວງລໍ້ເລື່ອນແຂ່ງຂັນກັນຢ່າງຄຶກຄື້ນໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4. ກິລາບານບ່ວງລໍ້ເລື່ອນໃນງານກິລາຄົນພິການແຫ່ງຊາດຄັ້ງນີ້ຖືກບັນຈຸເຂົ້າແຂ່ງຂັນເປັນຄັ້ງທີ 4 ຕິດຕໍ່ກັນສອງຄັ້ງທຳອິດທີ່ຫຼວງພະບາງ ແລະ ອຸດົມໄຊ ເປັນກິລາສາທິດ ແຕ່ມາຊິງຫຼຽນໃນຄັ້ງທີ 3 ທີ່ແຂວງຊຽງຂວາງ ແລະ ນະຄອນຫຼວງວຽງຈັນໃນເທື່ອນີ້ ແຂ່ງຂັນທີ່ສູນການແພດຟື້ນຟູໜ້າທີ່ການ ໂດຍມີສາມພາກສ່ວນເຂົ້າຮ່ວມ ຄື ນະຄອນຫຼວງວຽງຈັນເຈົ້າພາບ, ແຂວງຈຳປາສັກ ແລະ ແຂວງຊຽງຂວາງ. ແຂ່ງຂັນສີ່ລາຍການ ທີມຍິງ, ທີມຊາຍ 3x3 ແລະ ທີມຍິງ, ທີມຊາຍ 5x5 ມີນັກກິລາເຂົ້າຮ່ວມທັງໝົດ 27 ຄົນ, ຍິງ 10 ຄົນ. ການແຂ່ງຂັນຄັ້ງນີ້ ສະເພາະນະຄອນຫຼວງວຽງຈັນເຈົ້າພາບສົ່ງເຂົ້າຮ່ວມຄົບສີ່ລາຍການ, ແຂວງຊຽງຂວາງສົ່ງເຂົ້າຮ່ວມສາມລາຍການ, ທີມຍິງ 3x3 ແລະ 5x5 ແລະ ທີມຊາຍ 3x3, ສ່ວນຈຳປາສັກສົ່ງເຂົ້າຮ່ວມສອງລາຍການ, ທີມຊາຍ 3x3 ແລະ 5x5 ແຂ່ງຂັນລະຫວ່າງວັນທີ 15 ຫາວັນທີ 18 ທັນວານີ້. ສະເພາະວັນທີ 16 ທັນວາ ຊິງຫຼຽນຄຳ ທີມຍິງ, ທີມຊາຍ 3x3 ແລະ ວັນທີ 18 ທັນວາ ຊິງຫຼຽນຄຳ ທີມຍິງ, ທີມຊາຍ 5x5. ຜ່ານການແຂ່ງຂັນມີມື້ທຳອິດສີ່ຄູ່ ບານບ່ວງ 3x3 ທີມຊາຍຈຳປາສັກຊະນະນະຄອນຫຼວງວຽງຈັນ 13 ຕໍ່ 1 ຄະແນນ, ນະຄອນຫຼວງຊະນະຊຽງຂວາງ 13 ຕໍ່ 3 ຄະແນນ, ຈຳປາສັກຊະນະຊຽງຂວາງ 13 ຕໍ່ 0 ຄະແນນ ແລະ ບານບ່ວງຍິງ 3x3 ຊຽງຂວາງເສຍໃຫ້ນະຄອນຫຼວງວຽງຈັນ 3 ຕໍ່ 7 ຄະແນນ. ເຊິ່ງໃນນີ້ ທ່ານ ທອງຈັນ ດວງມາໄລ ປະທານສະຫະພັນກິລາບານບ່ວງລໍ້ເລື່ອນຄົນພິການແຫ່ງຊາດ ກໍໄດ້ໃຫ້ໂອ້ລົມຕື່ມອີກວ່າ. ຈຸດປະສົງຫຼັກຂອງສະຫະພັນບານບ່ວງລໍ້ເລື່ອນແຫ່ງຊາດຂອງພວກເຮົານີ້ ແມ່ນ ໜຶ່ງ ແມ່ນສ້າງພະນັກງານສືບທອດ, ສ້າງນັກກິລາຜູ້ສືບທອດປ່ຽນແຜ່ນຜູ້ໜຸ່ມນ້ອຍ ເພື່ອໃຫ້ເຂົາເຈົ້າມີໂອກາດໄດ້ເຂົ້າມາຫຼິ້ນກິລາ ເພື່ອການພັດທະນາ ໃຫ້ສົມກັບຄຳຂວັນເພິ່ນໄດ້ຂຽນໄວ້ວ່າ ມິດຕະພາບ, ສະເໝີພາບ ແລະ ພັດທະນາ. ສະນັ້ນ ຄົນພິການຂອງພວກເຮົາຢູ່ໃນຈຸດໜຶ່ງເນາະ ແນ່ນອນວ່າຄົນພິການຢູ່ໃນປະເທດພວກເຮົານີ້ກໍມີຫຼວງຫຼາຍພໍສົມຄວນ 160,881 ຄົນ, ເປັນຍິງ 80,115 ຄົນ. ໃນນັ້ນ ບຸກຄົນເຫຼົ່ານັ້ນກໍຢາກເຂົ້າມາສ່ວນຮ່ວມໃນການພັດທະນາທາງດ້ານກິລາ. ຜູ້ທີ່ມີຄວາມພອນສະຫວັນ, ມີຄວາມຮັກຄວາມມັກ ໃຫ້ໄດ້ເຂົ້າມາມີສ່ວນຮ່ວມໃນການພັດທະນາກິລາຂອງໝູ່ເຮົາໃນຄັ້ງນີ້ເນາະ. ອັນສອງມານີ້ແມ່ນພວກເຮົາແມ່ນໄດ້ກະກຽມຄວາມພ້ອມ ເພື່ອຈະເຂົ້າໄປແຂ່ງຂັນອາຊຽນພາຣາເກມທີ່ໂຄລາດ ປະເທດໄທເນາະ. ອັນນີ້ເປັນຄັ້ງທີ 13 ໃນມໍ່ໆນີ້ພວກເຮົາຈະເດີນທາງໄປໃນວັນທີ 15 ເດືອນ 1 ປີ 2026 ຈະມານີ້. ປິດການແຂ່ງຂັນກິລາລອຍນ້ຳຄົນພິການຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບຢ່າງເປັນທາງການ. ໃນວັນທີ 15 ທັນວາ 2025 ທີ່ສະລອຍນ້ຳສະໜາມກິລາແຫ່ງຊາດຫຼັກ 16 ໄດ້ມີການເປີດການແຂ່ງຂັນກິລາລອຍນ້ຳຄົນພິການໃນງານມະຫະກຳ ກິລາຄົນພິການແຫ່ງຊາດຄັ້ງທີ 4 ຢ່າງເປັນທາງການ, ໂດຍມີທ່ານ ພອນວິໄລ ຫຼວງຄຳຫານ ຮອງປະທານສະຫະພັນກິລາລອຍນ້ຳຄົນພິການແຫ່ງຊາດລາວ, ມີບັນດາທ່ານຜູ້ຕາງໜ້າຈາກພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ແຂວງ, ຄູຝຶກ ແລະ ຄະນະຮັບຜິດຊອບທີ່ກ່ຽວຂ້ອງເຂົ້າຮ່ວມ. ການແຂ່ງຂັນກິລາລອຍນ້ຳຄົນພິການແຫ່ງຊາດຄັ້ງທີ 4 ປີ 2025 ທີ່ນະຄອນຫຼວງວຽງຈັນ ແມ່ນຈະໄດ້ດຳເນີນແຕ່ວັນທີ 15 ຫາ 17 ທັນວາ 2025 ໂດຍບັນດາແຂວງໄດ້ສົ່ງນັກກິລາເຂົ້າການແຂ່ງຂັນກິລາລອຍນ້ຳຄົນພິການຈຳນວນ 11 ແຂວງ ຄື ແຂວງຄຳມ່ວນ, ຈຳປາສັກ, ເຊກອງ, ຊຽງຂວາງ, ບໍລິຄຳໄຊ, ຜົ້ງສາລີ, ອຸດົມໄຊ, ຫຼວງພະບາງ, ອັດຕະປື, ຫົວພັນ ແລະ ນະຄອນຫຼວງວຽງຈັນ, ລວມມີນັກກິລາລົງແຂ່ງຂັນທັງໝົດ 43 ຄົນ, ຍິງ 11 ຄົນ, ໄດ້ກຳນົດການແຂ່ງຂັນທັງ 41 ລາຍການ, ມີ 41 ຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງ, ມີການແຂ່ງຂັນໄລຍະທາງ 50 ແມັດ, 100 ແມັດ, 200 ແມັດ ແລະ 400 ແມັດ. ການແຂ່ງຂັນໃນທ່າລອຍນ້ຳທຳມະດາ, ທ່າລອຍຫງາຍ, ທ່າລອຍກົບ ແລະ ທ່າລອຍດ່ຽວປະສົມ. ເຊິ່ງໃນນີ້ ທ່ານ ພອນວິໄລ ຫຼວງຄຳຫານ ຮອງປະທານສະຫະພັນກິລາລອຍນ້ຳຄົນພິການແຫ່ງຊາດລາວ ໄດ້ໃຫ້ສຳພາດຕໍ່ທີມຂ່າວຕື່ມວ່າ. ການຈັດງານແຂ່ງຂັນກິລາລອຍນ້ຳຄົນພິການຄັ້ງນີ້ກໍຄືເປັນການຈັດງານແຂ່ງຂັນເພື່ອ ອັນທີໜຶ່ງກໍແມ່ນເພື່ອຢາກສ້າງໃຫ້ຂະບວນການແຂ່ງຂັນກິລາຂອງຄົນພິການຂອງເຮົາໃຫ້ມັນຂະຫຍາຍຕົວກວ້າງຂວາງເນາະ. ອັນທີສອງກໍແມ່ນເພື່ອປູກຈິດສຳນຶກໃຫ້ແກ່ຄົນພິການເຮົານີ້ຮັກກ່ຽວກັບການອອກກຳລັງກາຍ, ກ່ຽວກັບການອອກແຮງງານ ເພື່ອໃຫ້ສຸຂະພາບຂອງຄົນພິການຂອງເຮົາເນາະ ມີຄວາມເຂັ້ມແຂງ ແລະ ອັນທີສາມກໍແມ່ນເພື່ອຍົກລະດັບກ່ຽວກັບເຕັກນິກວິທີການ ຫຼືວ່າເຕັກນິກວິທີການຫຼິ້ນກິລາຂອງຄົນພິການເຮົານີ້ ເພື່ອໃຫ້ມີຄວາມເຂັ້ມແຂງ ສາມາດແຂ່ງຂັນຢູ່ພາຍໃນປະເທດ ແລະ ກະກ້າວເຂົ້າໄປສູ່ການແຂ່ງຂັນຢູ່ໃນລະດັບຕ່າງປະເທດ ລະດັບສາກົນໄດ້ເນາະເຈົ້າ. ການແຂ່ງຂັນປະເພດກິລາລອຍນ້ຳຂອງຄົນພິການໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ປີ 2025 ໃນຄັ້ງນີ້ ໄດ້ສະແດງໃຫ້ເຫັນໄດ້ການຈັດຕັ້ງຜັນຂະຫຍາຍແຜນພັດທະນາຂະແໜງການສຶກສາ ແລະ ກິລາກາຍະກຳ ສະເພາະຄົນພິການຢ່າງເປັນຂະບວນຟົດຟື້ນໃຫ້ກວ້າງຂວາງ ແຕ່ສູນກາງລົງຮອດທ້ອງຖິ່ນ ແລະ ສາມາດສ້າງຊື່ສຽງໃຫ້ບັນດາແຂວງເປັນຕົວແທນພາກພື້ນ, ອະນຸພາກພື້ນ ແລະ ສາກົນ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ກອງປະຊຸມສິ່ງແວດລ້ອມອົງການສະຫະປະຊາຊາດສຸມໃສ່ການປັບປຸງສິ່ງແວດລ້ອມທົ່ວໂລກ. ຕາມຂ່າວສານ CI ລາຍງານຫວ່າງບໍ່ດົນມານີ້ວ່າ, ກອງປະຊຸມສິ່ງແວດລ້ອມອົງການສະຫະປະຊາຊາດຄັ້ງທີ 7 ໄດ້ຈັດຂຶ້ນຢູ່ນະຄອນຫຼວງໄນໂຣບີ ຂອງເຄນຢາ, ໂດຍມີຜູ້ຕາງໜ້າຈາກທົ່ວໂລກເກືອບ 6,000 ຄົນ ແລະ ຈະໃຊ້ເວລາ 5 ວັນເພື່ອຮ່ວມກັນປຶກສາຫາລືກ່ຽວກັບການປັບປຸງສິ່ງແວດລ້ອມທົ່ວໂລກ ແລະ ການເຄື່ອນໄຫວແບບຍືນຍົງ ພາຍໃຕ້ການຮ່ວມມືຫຼາຍຝ່າຍ. ຂ່າວລະບຸຕື່ມວ່າ, ກອງປະຊຸມຄັ້ງນີ້ພາຍໃຕ້ຫົວຂໍ້ຫຼັກຊຸກຍູ້ສົ່ງເສີມການວາງແຜນແກ້ໄຂແບບຍືນຍົງ ເພື່ອສ້າງໂລກທີ່ໜຽວແໜ້ນ ແລະ ຈະປຶກສາຫາລືກ່ຽວກັບຮ່າງມະຕິຂໍ້ຕົກລົງກ່ຽວກັບປັນຍາປະດິດ ຫຼື AI, ບໍ່ແຮ່ກັບໂລຫະ, ການໝູນວຽນ, ອຸທົກກະສາດ ແລະ ຂົງເຂດອື່ນໆ ທັງໝົດ 18 ສະບັບ, ຈະພິຈາລະນາຮັບຮອງຍຸດທະສາດໃນໄລຍະກາງປີ 2026 ຫາ 2029 ແລະ ຈະເຜີຍແຜ່ການຄາດຄະເນກ່ຽວກັບສິ່ງແວດລ້ອມທົ່ວໂລກສະບັບລ່າສຸດ. ຕໍ່ໄປຈະໃຫ້ບັນດາທ່ານຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດ ປະຈຳວັນທີ 17 ທັນວາ 2025. ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນຍັງຈະແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນໃນຕອນກາງຄືນຫາຕອນເຊົ້າຢູ່ທົ່ວໄປ ແລະ ອາດຈະໜາວເຢັນຫາໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຍັງມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 17 ຫາເວລາ 7 ໂມງຂອງວັນທີ 18 ທັນວາ 2025 ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດຈະໜາວເຢັນ ຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 5 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ນະຄອນຫຼວງວຽງຈັນ ມີເຝື້ອປົກຫຸ້ມເປັນບາງສ່ວນ, ພ້ອມຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 19 ຫາ 29 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 16 ຫາ 29 ອົງສາ. ແຂວງໄຊສົມບູນ ອາກາດເຢັນຫາໜາວເຢັນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 12 ຫາ 21 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 12 ຫາ 23 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.